ພາບຊ້າເນາະ. ນີ້ແຫຼະ ສັດເຂົ້າໄປ. ໂອ້ ເຊັນເຊີເຫາະ? ໂອ້ ກໍໃຊ່ ຂອງລາວກໍດູເຊັນເຊີຕົວນີ້ ເຊັນເຊີ ກໍໄປທາງ ຍ່າງໄປທາງເດີມ ໄປນຳຄົນໄປເລີຍ. ເອົາ ໃສ່ລະ ເອົາໄປຄົນດຽວ. ເດີ ອອກລ່າອີກເດີມື້ນີ້ເດີ. ນີ້ເຮົາຈະໃຊ້ປືນແຫຼມແບບເກົ່ານີ້ເດີ ນີ້ ແບບນີ້ເລີຍເດີ. ນີ້ ເຮົາກໍໄປລຸ່ມພຸ້ນເນາະ ຊິລົງໄປລຸ່ມພຸ້ນ ງ່ອນນີ້ນະ ພຸ້ນລະ ລົງໄປລຸ່ມໄປກອງພຸ້ນລະ ຈັ່ງໃຫ້ເດາະເລາະດາມພື້ນມາເນາະ. ມາແລ້ວກະມາເລື້ອຍໆເນາະ ດຳມາເລື້ອຍໆເລີຍ. ມາລຸ້ນໄປນຳກັນເດີວ່າຊິໄດ້ບໍ່ເດີ. ນີ້ແຫຼະ ໃຊ້ປືນແຫຼມນີ້ແຫຼະເດີ. ບັນຍາກາດທີ່ເຂື່ອນນ້ຳເລິກເດີ ຕອນແລງເດີນີ້ເດີ ປະມານ 5 ໂມງປາຍແລ້ວເດີ. ເວັນຕົກດິນແລ້ວເນາະ. ໂອ້ ມີນົກຢູ່ເບິ່ງບິນຕົວນີ້ ໂອ້ ນົກມັນໃຫຍ່ໆເນາະ. ບໍ່ຢາກປ່ອຍໃຫ້ເປັນຄ້າງຄາວ. ມາຮອດເປົ້າໝາຍແລ້ວເດີ ນີ້ເດີ ເປົ້າໝາຍເດີ. ອັນນີ້ແມ່ນນ້ຳປູນເດີ ເອົາມາສົ່ງນ້ຳປູນເດີ ຕອນນີ້ກະໄດ້ມາຮອດເປົ້າໝາຍແລ້ວເນາະ. ໂອ້ ໂຊກຢູ່ພຸ້ນເດີ ນ້ຳໄຫຼຊາກໆເລີຍເດີ. ໂອ້ ໄປບ່ອນນີ້ອັນຈະດຳສຸດແຫຼະ. ສຸດເຈຍປ່າພຸ້ນແຫຼະ. ໂອ້ ເຂົາຢູ່ຫັ້ນອີກ. ຕອນນີ້ເຮົາກໍໄດ້ມາຮອດໝາຍແລ້ວເດີ ນີ້ ເຮົາໄດ້ກຽມອຸປະກອນ ຈະລົງດຳນ້ຳເດີ. ນີ້ ປືນແຫຼມເຮົາຢູ່ພຸ້ນ ກ້ອງເຮົານີ້ເນາະ ນີ້ກ້ອງ ໝາຍເຮົາແມ່ນໂຊກນີ້ເດີ ໂຊກນີ້ແມ່ນຮ້ອງວ່າໂຊກນ້ຳປູນເດີ ໂຊກນີ້ເດີ ໂຊກນ້ຳປູນເນາະ. ເຮົາກໍຈະມາດຳຢູ່ອັນບ່ອນນ້ຳໄຫຼນີ້ ແລ້ວກໍດຳລົງໄປພຸ້ນເນາະ ດຳໄປພຸ້ນເລື້ອຍໆເລີຍເນາະ. ມາລຸ້ນໄປນຳກັນເດີວ່າຊິໄດ້ບໍ່ເດີ. ຊົ່ວເນາະ ປືນເຈົ້າເນາະ. ໂອ້ ຈັບໄປ ພໍດີເຫັນ ເຫັນມັນເລີຍນະ ເຫັນມັນ ຂາດໜ້ອຍດຽວເລີຍ ມັນໜີເນາະ ໄປລັດທາງພໍດີ ມັນ ແລ້ວຂອແມ່ນເດີ ຊົນດີ ຊົນດີເລີຍ. ໂອ້ ແຕ່ແມ່ນ ໝໍກາຈີອະ ເຈ ໝໍກາຕັບເນຍ. ທັບກັນໄດ້ຕິ ໂອ້ ທັບໄດ້. ໂອ້ ຖອກຕື້ມາ. ລຸ້ນໄປນຳກັນເດີວ່າຊິເຈີປາບໍ່ເດີ. ຕອນນີ້ເຮົາກໍໄດ້ມຸດລົງໄປພື້ນນ້ຳພຸ້ນເນາະ ກໍຈະເຫັນແຕ່ປາຍ່າເນາະ ຕອນນີ້ເນາະ. ນີ້ມີ ນີ້ແມ່ນປ່າອັນຜັກກູດເດີ ເດ້ ເຫັນເປັນຕົ້ນຜັກກູດເນາະ ເປັນປ່າຜັກກູດ ແຕ່ວ່ານ້ຳໄດ້ຖ້ວມເນາະ ນ້ຳຖ້ວມປ່າຜັກກູດນີ້ ແລ້ວເຮົາກໍມາມຸດດຳປາຢູ່ນີ້ເນາະ. ຕອນນີ້ເຮົາກໍຂຶ້ນມາຫາຍໃຈເນາະ ແລ້ວກໍໄດ້ມຸດລົງໄປໃໝ່ອີກ. ເຈີແຕ່ປ່າຜັກກູດເນາະ ຂຽວທຸ່ມຢູ່ເນາະ. ຈັງຫວະນີ້ກໍມຸດມົນເຂົ້າໄປໃນປ່າຫຍ້າເລີຍເນາະ ເຫັນບໍ່? ບໍ່ເຫັນເນາະ ນ້ຳກໍບໍ່ໃສປານໃດເນາະ ສີເລືອດມົວໆໄດ້ຈັກໜ້ອຍໜຶ່ງເນາະ. ຈັງຫວະນີ້ກໍມຸດລົງໄປອີກເມີ ເຈີບໍ່? ບໍ່ເຈີເນາະ ກໍມຸດລົງໄປອີກ ມຸດໄປເລື້ອຍໆຫັ້ນແຫຼະເນາະ ຈົນກວ່າຈະເຈີປາຫັ້ນແຫຼະ. ບ່ອນນີ້ນີ້ນ້ຳກໍບໍ່ເລິກປານໃດເດີ ພໍດີພຽງຫົວນີ້ແຫຼະເດີ. ເປັນຫ້ວຍເນາະ ເປັນຫ້ວຍ ແລ້ວເຮົາກໍໄດ້ມຸດຕາມຫ້ວຍນີ້ເນາະ. ຈັງຫວະນີ້ກໍໄດ້ມຸດລົງໄປອີກເມີ ໃສໆ ບໍ່ເຫັນປາເນາະ ບໍ່ແມ່ນປາເນາະ. ຈັງຫວະນີ້ ໂອ້ ດີໆໆ ເຫັນແລ້ວ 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 ນີ້ ຈັງຫວະນີ້ຊັດເຂົ້າໄປ. ເປັນຈັ່ງໃດ? ໂອ້ ຖືກຢູ່ເນາະ ເດ້ໆໆໆ ແນ່ ລຽບຮ້ອຍເນາະ ງາມໆເລີຍເດີ ໂຕນີ້ເດີ. ໂຕນີ້ກໍປະມານສັກ 5 ຂີດເລີຍເດີ ໂຕນີ້ເດີ. ແນ່ ໄຊງາມໆເລີຍໂຕນີ້. ເຮົາກໍເອົາມາຫາເຮືອເນາະ ນີ້ ແລ້ວກໍມາປົດອອກ ນີ້ ບໍ່ນີ້ ໃຫຍ່ກວ່າຝ່າມືອີກເດີນີ້. ໂຕໃຫຍ່ນີ້ກະປະມານ 8 ຂີດເດີ ໂຕໃຫຍ່ນີ້ໃຫຍ່ເຕີບເນາະ. ນີ້ໄຊງາມໆເລີຍເດີ. ອັນນີ້ກະເຮັດປີ້ງພັນກະຄັກເດີ ສ່ຳນີ້ເດີ. ເຮັດກ້ອຍກໍຄັກໄດ໋ນີ້. ປະມານນີ້ລະເດີ. ຈັງຫວະນີ້ເຮົາກໍເລີຍມຸດລົງໄປເນາະ ຮົກເນາະ ແຖວນີ້ເນາະ. ນີ້ມີຂອນໄມ້ ມີງ່າໄມ້ແບບມະລຶງຄຶງຄັງເລີຍເນາະ ນີ້ມະລົງໂຄງເຄັ່ງເລີຍເນາະ. ຈັງຫວະນີ້ເຮົາກໍມຸດລົງໄປອີກມື້ເນາະ. ເຮີ້ຍ ເຫັນປາສູດໃສລະ? ຈັງຫວະນີ້ເຫັນແລ້ວ ເຫັນແລ້ວ ເຫັນໜວດຂາວໆເນາະ. ຊັດເຂົ້າໄປ ດິນດົງແດງດົງແດງເລີຍເນາະ. ຮ້ອງອອດແອດອອດແອດເລີຍເນາະ. ໂຕນີ້ເປັນປາເຄິງເດີໂຕນີ້. ອຸ້ຍ ຟາກນັ້ນມີປາຄໍ່ເນາະ. ນີ້ໆໆ ເຫັນແວບໆ ນີ້ໆ ນີ້ ໄດ້ປາເຄິງແລ້ວເນາະ ແລ້ວກະຍັງເຫັນປາຄໍ່ອີກໂຕໜຶ່ງຢູ່ອັນມໍ່ໆເນາະ. ນີ້ ເຄິງໂຕນີ້ກະສ່ຳແຂນນີ້ແຫຼະເດີ ກະບໍ່ໃຫຍ່ເນາະ. ແໝ ດິນແດງໆເລີຍ ດິນແຫ້ງຢູ່ເນາະ. ເຮົາກໍໄປສ່ອງເບິ່ງປາຄໍ່ໂຕນັ້ນເດ້ໆ ຍັງຢູ່ນັ້ນ. ໂອ້ ກຳລັງລອຍອອກໄປແລ້ວເນາະ ລອຍອອກໄປແລ້ວເນາະ ປາຄໍ່ເນາະ. ນີ້ ງາມໆເລີຍເດີ ປາເຄິງໂຕນີ້. ພໍດີຕົ້ມສົ້ມເນາະ ສ່ຳນີ້ເນາະ. ນີ້ ສ່ຳແຂນນີ້ແຫຼະ. ນີ້ ເຮົາກໍເອົາໄດ້ມາ ມາໃສ່ເຮືອເນາະ. ເພິ່ນກໍເຄາະຫົວມັນບາດໜຶ່ງເນາະ ຢ້ານມັນດີ້ນອອກເນາະ. ຢ້ານມັນນັ້ນດີ້ນລະປັກມືເດ້ເນາະ ປັກມືເຈັບສຸດເດີ ປານີ້ເດີ. ຫຍັງມັນນີ້ແຫຼມຂະໜາດເດ້. ກໍໄດ້ຖອດອອກລຽບຮ້ອຍແລ້ວເນາະ. ໂຕນີ້ແມ່ນປານິນ ໂຕນີ້ໄດ້ກ່ອນໜ້າຫັ້ນແລ້ວເນາະ. ກ່ອນໜ້າຫັ້ນເຮົາກໍສອດໃສ່ສາຍຫັ້ນເລີຍເນາະ. ຢູ່ໄກເຮືອໜ້ອຍໜຶ່ງ ແລ້ວກໍເລີຍບໍ່ໄດ້ມາຫາເຮືອເນາະ ກໍເລີຍສອດໃສ່ສາຍຫັ້ນໄວ້ເລີຍ. ນ້ຳກະສີແບບມົວໆຈັກໜ້ອຍເນາະ ແຕ່ກໍພໍເຫັນຢູ່ເນາະ. ປະມານນີ້ແຫຼະເນາະ. ຈັງຫວະນີ້ເຮົາກໍໄດ້ມຸດລົງໄປ ເຈີພໍດີເນາະ ປາສູດ. ຈັງຫວະນີ້ເຮົາກໍໄດ້ແໜ ຊັດເຂົ້າໄປ ພາບຊ້າເນາະ. ເຮົາກໍໄດ້ແໜແລ້ວກໍຊັດເຂົ້າໄປ ໄປຈ່ອຍເນາະ ໄປວັງໆເລີຍເນາະ. ພຸ້ນເລີຍ ໄປພຸ້ນເລີຍ. ນີ້ແລ່ນ ມັນລອຍໄປພຸ້ນແຫຼະ ຄຸນກຸບເລີຍເນາະນີ້. ໂອ້ຍ ເຫັນແຕ່ຂີ້ອັນນັ້ນກຸບໆເລີຍ. ໂອ້ຍ ບໍ່ຖືກຊ້ຳເນາະ. ໂອ້ຍ ແໜບໍ່ເຄິ່ງເນາະ. ເຮົາກໍໄດ້ມາຫ້າງໃໝ່ເນາະ. ນີ້ກໍໄດ້ມາຂຶ້ນແຫຼມໃໝ່ ຂຶ້ນຢາງໃໝ່ເນາະ. ມັນໜ້າຈະຢູ່ແຖວໆນັ້ນແຫຼະເນາະ. ຫ້າງແລ້ວກໍລົງໄປຊອກໃໝ່ອີກເນາະ. ຫ້າງແລ້ວເຮົາກໍໄດ້ມຸດລົງໄປອີກມື້ເນາະ. ຊອກເບິ່ງແຖວໆນີ້ແຫຼະເນາະ ໜ້າຈະລີ້ຢູ່ແຖວໆນີ້ແຫຼະ. ເຮົາກໍໄດ້ຊອກໄປຊອກມາ ເຫັນແຕ່ຂຸ່ນກຸບເນາະ. ໜ້າຈະລອຍໄປລອຍມາແລ້ວນ້ຳຂຸ່ນເນາະ. ເຮົາກໍໄດ້ມຸດລົງໄປອີກເມີ. ຈັງຫວະນີ້ກໍເຫັນແວບໆ ແມ່ນບໍ່ ແມ່ນບໍ່? ໃຊ່ໆແລ້ວ ດີໆໆໆ ແມ່ນແລ້ວ ແມ່ນແລ້ວ. ນີ້ ຈັງຫວະນີ້ເຮົາກໍ ເອົາຈັ່ງໃດດີ ຈັ່ງໃດ ເອົາຈັ່ງໃດ ຈັງຫວະນີ້ແຫຼະ ຈັງຫວະນີ້ຫຍັງເນາະ ແໜຄັກໆກ່ອນເນາະ. ຈັງຫວະນີ້ແຫຼະ ຈັງຫວະນີ້ຈັ່ງໃດດີ ຈັງຫວະນີ້ແຫຼະ ສອດເຂົ້າໄປ. ເບິ່ງພາບຊ້າອີກເທື່ອໜຶ່ງເນາະ. ຈັງຫວະນີ້ ສອດເຂົ້າໄປ. ໂອ້ ຂຸ່ນກຸບເນາະ ເດ້ ຂຸ່ນກຸບເລີຍ ໜ້າຈະຖືກແລ້ວແຫຼະເນາະ. ຖືກບໍ່? ໂອ້ ເດ້ໆໆ ຖືກຢູ່ເນາະ. ຮຽບຮ້ອຍເນາະ ໂຕນີ້ເນາະ ກໍບໍ່ໃຫຍ່ປານໃດເນາະ ໃຫຍ່ເກືອບສ່ຳຝ່າມືເນາະ. ນີ້ ປາສູດເດີ ໂຕນີ້ເດີ ປາສູດ ອັນທີ່ມັນຮ້ອງແນວເດີບຸ ໂຕນີ້ມັນມີສອງແນວເນາະ ແຕ່ໂຕນີ້ມີແນວຂີດດຳຢູ່ເຄິ່ງກາງເນາະ. ແນວນີ້ໃຫຍ່ເດີ ແນວນີ້ນະ ໂຕໃຫຍ່ນີ້ ໂອ້ ໃຫຍ່ເດ້ 4-5 ໂລພຸ້ນແຫຼະ. ແຕ່ວ່າອັນນີ້ມັນໂຕນ້ອຍເນາະ ສ່ຳຝ່າມືນີ້ເນາະ. ບ່ອນນີ້ກໍແມ່ນບ່ອນອັນເຮົາຍິງປາເຄິງຫວ່າງແລ້ວນີ້ເດີ ຫວ່າງແລ້ວນີ້ເຮົາຍິງປາເຄິງຢູ່ກ້ອງນີ້ເນາະ. ຫຼັງຈາກຍິງປາເຄິງໄດ້ເອົາໄປໄວ້ ແລ້ວກໍເຮົາກໍກັບມາດຳອີກເນາະ ແລ້ວເຈີປາສູດນີ້ເນາະ. ນີ້ເຮົາຍິງປາເຄິງຢູ່ກ້ອງນີ້ ເມື່ອກີ້ນີ້ ປະມານນີ້ເນາະ. ຕອນນີ້ເຮົາກໍມຸດລົງໄປເນາະ. ແຖວນີ້ນ້ຳກໍບໍ່ໃສດີປານໃດເນາະ ຊິມົວໆໄດ້ຈັກໜ້ອຍເນາະ. ເຮົາກໍໄດ້ມຸດລົງໄປຕາມກ້ອນຫີນນີ້ແຫຼະເນາະ ເຮົາກໍຊອກໄປເລື້ອຍໆ ຈົນກວ່າຈະເຫັນປາຫັ້ນແຫຼະເນາະ. ຈັງຫວະນີ້ເຮົາກໍໄດ້ມຸດໄປ ນີ້ໆໆ ເຫັນແລ້ວ ເຫັນແລ້ວ. ຈັງຫວະນີ້ເຫັນແວບໆເນາະ ເຂົ້າໄປມໍ່ໆເບິ່ງກ່ອນ. ເດ້ໆໆໆ ເປັນປາສູດເນາະ ນີ້ປາສູດກໍບໍ່ໃຫຍ່ປານໃດເນາະ. ມັນໄດ້ເຂົ້າໄປ ມຸດເຂົ້າໄປໃນກ້ອນຫີນເນາະ ຫົວຊຸກເຂົ້າໄປໃນກ້ອນຫີນເນາະ. ຈັງຫວະນີ້ເຮົາກໍໄດ້ອ້ອມໄປເນາະ ເຮົາກໍໄດ້ວົນໄປຫາຈັງຫວະຍິງເນາະ. ນີ້ເຫັນແຕ່ເຄິ່ງໜຶ່ງເນາະ ມັນເອົາເຄິ່ງໜຶ່ງຊຸກເຂົ້າໄປໃນກ້ອນຫີນພຸ້ນເນາະ. ນີ້ໆໆໆ ເຫັນເຄິ່ງໜຶ່ງແມ່ນອອກມາເນາະ. ນີ້ເຫັນແຕ່ເຄິ່ງໜຶ່ງ. ຈັງຫວະນີ້ເຮົາກໍວົນມາຂ້າງນີ້ເນາະ ວົນມາເພື່ອຫາຈັງຫວະຍິງເນາະ. ອັນນີ້ເປັນຫ້ວຍ ເປັນກ້ອນຫີນເດີ ນີ້ເປັນ ມີໝາກຫີນມາລົງເຄິ່ງຂ້າງເນາະ. ຈັງຫວະນີ້ເຮົາກໍມາຫາຍໃຈ ແລ້ວກໍມຸດລົງໄປໃໝ່ອີກເນາະ. ຈັງຫວະນີ້ເຮົາກໍຫາໂອກາດຍິງເນາະ ນີ້ເຮົາກໍໄດ້ເລັງໄປແນ່ຄັກໆແລ້ວເນາະ ຢ້ານຍິງບໍ່ຖືກເນາະ. ແນ່ຄັກໆກ່ອນ. ນີ້ແຫຼະ ນີ້ແຫຼະ ຈັງຫວະນີ້ແຫຼະ. ຈັງຫວະນີ້ຊັດເຂົ້າໄປ ເບິ່ງພາບຊ້າອີກເທື່ອໜຶ່ງເນາະ. ຈັງຫວະນີ້ຊັດເຂົ້າໄປ ລຽບຮ້ອຍເນາະ. ມັນບໍ່ດີ້ນເລີຍເດີ ສົງໄສຍິງໄປຖືກອັນດູກມັນເນາະ. ປານີ້ຖ້າເຮົາຍິງຖືກດູກເຄິ່ງກາງມັນແລ້ວ ມັນຈະບໍ່ດີ້ນເລີຍເດີ ຢູ່ຊື່ໆຈັ່ງຊີ້ເລີຍເນາະ. ນີ້ ໂຕນີ້ບໍ່ໃຫຍ່ປານໃດເດີ ປະມານສັກ 3 ນິ້ວນີ້ແຫຼະເນາະ ໃຫຍ່ກ່ອນ 3 ນິ້ວໜ້ອຍໜຶ່ງນີ້ແຫຼະ. ນີ້ໆ ພໍດີເລີຍເນາະ ສ່ຳນີ້ກໍເອົາມາແຜ່ ຍ່າງເຮັດຕົ້ມແຈ່ວຄັກເນາະ. ນີ້ ງາມເລີຍເດີ ປາສູດສ່ຳນີ້ເດີ. ມຸດລົງໄປເນາະ ນາຍພານເພິ່ນວ່າ ເຫັນປາ ເຫັນປາ ວ່າຊັ້ນເດ ຢູ່ນີ້ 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 ນຳມາ ນຳມາ ຊິພາໄປເບິ່ງ ວ່າຊັ້ນເດ. ເຮົາກໍມຸດນຳເພິ່ນໄປເນາະ ເພິ່ນກໍວ່າ ຢູ່ແຖວນີ້ແຫຼະ ຫວ່າງກີ້ນີ້ນະ ວ່າຊັ້ນເດ. ເຮົາກໍໄດ້ມຸດລົງມາຊອກເນາະ ເພິ່ນກໍໄດ້ແຍງໂຄມນຳເຮົາເນາະ ວ່າ ເດ້ໆໆ ມັນຢູ່ໃນນີ້ ຢູ່ໃນນີ້ ວ່າຊັ້ນ. ເຮົາກໍໄດ້ມຸດມາຊອກເບິ່ງເນາະ ເຫັນແວບໆແລ້ວເນາະ ເຫັນແລ້ວ ເຫັນແລ້ວ ແວບໆ ຢູ່ໃນປ່າຫຍ້າເນາະ. ນີ້ໆໆໆໆ ນີ້ ຈັງຫວະນີ້ຊັດເຂົ້າໄປ ເບິ່ງພາບຊ້າອີກເນາະ ຈັງຫວະນີ້ຊັດເຂົ້າໄປ ລຽບຮ້ອຍເນາະ ນີ້. ໂອ້ ຮຽບຮ້ອຍແລ້ວບໍ່ເນາະ? ກໍບໍ່ໃຫຍ່ປານໃດເນາະ ປະມານສັກ 4 ຂີດນີ້ແຫຼະເນາະ ໂຕນີ້. ກຸບໆເລີຍເດີ. ນີ້ໆໆໆ ໂອ້ ງາມໆເລີຍເດີ ໂຕນີ້ເດີ. ແນ່ ນີ້ໆໆ ໄຊງາມໆເລີຍ. ໂອ້ ດິນຢູ່ເນາະ ດິນດອງແດງດອງແດງໜ້ອຍໜຶ່ງເນາະ. ນີ້ ປີ້ງຄັກສຸດເດີ ສ່ຳນີ້ເດີ ປີ້ງແຊບສຸດນີ້ນະ. ໄດ້ໃໝ່ໆ ຈັ່ງຊິໄປປີ້ງນີ້ ໂອ້ ຄັກເດີ. ນີ້ ເຮືອກໍຢູ່ພຸ້ນເນາະ ເພິ່ນກໍພາຍເຮືອເຂົ້າມາເນາະ. ຂຶ້ນເຮືອເບິ່ງ ນີ້ໆໆໆ. ນ້ຳກະບໍ່ເຢັນປານໃດເນາະ ທຳມະດາເນາະ. ຍາມນີ້ນີ້ນ້ຳກະບໍ່ສູ້ເຢັນເດີ. ນີ້ ປານີ້ງາມໆເລີຍ ນີ້ໆໆ ປະມານສັກ 4 ຂີດນີ້ເດີ ໂຕນີ້ເດີ. ປະມານນີ້ແຫຼະ. ຕອນນີ້ກະເປັນຕອນກັບເດີ ກຳລັງກັບເນາະ. ອັນນີ້ເຮົາກະພາຍເຮືອມາເນາະ ມາຮອດແລ້ວເຮົາກະມາເຊັກເບິ່ງຜົນງານເນາະ. ນີ້ໆໆໆ ກະໄດ້ສ່ຳນີ້ແຫຼະເດີ ເດ ໄດ້ສ່ຳນີ້ແຫຼະເນາະ. ໄດ້ອັນປາໄນໃຫຍ່ໂຕດຽວເດີ ງວດນີ້ເດີ ນີ້ ເຫັນແຕ່ໂຕດຽວເນາະ ປະມານ 3 ໂລປາຍເນາະ ປາໄນໂຕນີ້. ແລ້ວກໍມີປາເຄິງໂຕໜຶ່ງເນາະ ສ່ຳແຂນນີ້ເນາະ ແລ້ວກໍປາສູດເນາະ. ເຫຼືອນັ້ນກໍແມ່ນເປັນປານິນເນາະ ນີ້ ປານິນນີ້ກໍ 4-5 ຂີດນີ້ແຫຼະເດີ. ໂຕໜຶ່ງກໍ 4-5 ຂີດນີ້ແຫຼະ ກໍບໍ່ໃຫຍ່ເນາະ. ເດ ກໍໄດ້ເກືອບເຕັມຖັງເນາະ ປະມານສັກ 30 ປາຍໂລເນາະ. ກໍພໍໄດ້ຢູ່ໄດ້ກິນຢູ່ເດີ ພໍໄດ້ເອາະໄດ້ແກງຢູ່ເນາະ. ປະມານນີ້ແຫຼະເດີ.